ອະນຸລັກຮັກສາ ແລະ ການສົ່ງເສີມວັດທະນະທຳອັນດີງາມຂອງຊາວລາວເຮົາ, ໂດຍສະເພາະກໍແມ່ນວັດທະນະທຳການໄຫຼກະທົງ ຫຼືວ່າວັດທະນະທຳການປະດິດກະທົງຂອງຊາວຫຼວງພະບາງຂອງພວກເຮົາ. ໃຫ້ກຽດເຂົ້າຮ່ວມງານໃນມື້ນີ້ ປະກອບມີ ທ່ານປະລິນຍາໂທ ສົມໃຈ ພະຍາວົງ ຮອງເລຂາໜ່ວຍພັກຄະນະສຶກສາສາດ ກໍໃຫ້ກຽດເຂົ້າຮ່ວມ ກໍໃຫ້ກຽດເຂົ້າຮ່ວມ. ທ່ານ ພັນທະມະນັດ ທ່ານປະລິນຍາໂທ ພັນທະມະນັດ ປະທຸມວັນ ເລຂາໜ່ວຍສະຫະພັນແມ່ຍິງຄະນະສຶກສາສາດ. ໂອ້ຍ ກ່າວເປີດພິທີຢ່າງເປັນທາງການ ຂໍຮຽນເຊີນ. ສະບາຍດີບັນດາທ່ານແຂກມີກຽດ. ກ່ອນອື່ນຂໍສະແດງຄວາມນັບຖືແດ່ຍັງຄະນະກຳມະການ ຄະນະການຈັດຕັ້ງ ຕະຫຼອດເຖິງອາຈານ ພີ່ນ້ອງປະຊາຊົນຜູ້ທີ່ເຂົ້າຮ່ວມງານປະກວດກະທົງມື້ນີ້. ມື້ນີ້ກໍຖືວ່າເປັນມື້ສັນວັນດີ ແລະ ກໍເປັນມື້ທີ່ວັນຊອບ ເປັນມື້ຊອບວັນງາມ ໂດຍອີງຕາມຮີດ 12 ຄອງ 14 ປະເພນີຂອງລາວເຮົາ ໂດຍສະເພາະຊາວພຸດທະສາສະໜາທັງຫຼາຍເນາະ. ເຊິ່ງມື້ວານນີ້ກໍຖືວ່າເປັນມື້ບຸນອອກພັນສາ ພະວານາ ເຊິ່ງເປັນສິ່ງທີ່ເຮົາຊາວພຸດພວກເຮົາໄດ້ປະຕິບັດກັນມາທົ່ວປະເທດເນາະ. ແລ້ວມື້ເຊົ້ານີ້ພວກເຮົາກໍມີການຕັກບາດເພື່ອຖວາຍສັງຄະທານຕາມຮີດ 12 ຄອງ 14 ແລະ ມື້ແລງນີ້ຖືວ່າເປັນບຸນໃຫຍ່ ເປັນແຂວງຫຼວງພະບາງພວກເຮົາກໍຊິມີການລອຍກະທົງ ຫຼືວ່າປ່ອຍເຮືອໄຟ ເຊິ່ງມີການປະກວດເຮືອໄຟຕ່າງໆ ບັນດາບ້ານ ບັນດາພະແນກການ ໂຮງຮຽນອ້ອມຂ້າງກໍໄດ້ເຂົ້າຮ່ວມຢ່າງພຽງພໍ. ສະນັ້ນ ອີງໃສ່ຮີດ 12 ຄອງ 14 ແລະ ອີກເພື່ອເປັນການສືບທອດປະເພນີ ເຊິ່ງຜ່ານມາຄະນະພວກເຮົາໄດ້ຈັດຕັ້ງຜ່ານມາແລ້ວ ອັນເປັນຮີດ 12 ເປັນການຮັກສາວັດທະນະທຳ.